ນາະ ຂໍ້ໜຶ່ງກໍຄື ຖ້າ x ເທົ່າ 2 ລົບຮາກຂັ້ນສອງຂອງ 3 ແລ້ວກໍ y ນີ້ເທົ່າ 2 ບວກຮາກຂັ້ນສອງຂອງ 3 ຂໍໃຫ້ຊອກຫາຄ່າຂອງ x ກຳລັງສອງ ບວກ x ນ້ອຍ ບວກ y ກຳລັງສອງ. ເຮົາກໍສາມາດເອົາໄປແທນໃສ່ໄດ້ເລີຍ ແລ້ວກໍໄລ່ເລີຍ ຫຼືວ່າມັນຈະມີແບ່ງອອກເປັນສອງວິທີ. ດຽວຊິໄລ່ວິທີໜຶ່ງກ່ອນ. ວິທີໜຶ່ງກໍຄື ເທົ່າກັບຄ່າຂອງ x ນີ້ເທົ່າ 2 ລົບຮາກຂັ້ນສອງຂອງ 3 ທັງໝົດນີ້ກຳລັງສອງ ບວກໃຫ້ກັບ x y ກໍຄື 2 ລົບຮາກຂັ້ນສອງຂອງ 3 y ກໍຄື 2 ບວກຮາກຂັ້ນສອງຂອງ 3 ບວກໃຫ້ກັບ y ກຳລັງສອງ y ກຳລັງສອງກໍຄື 2 ບວກຮາກຂັ້ນສອງຂອງ 3 ທັງໝົດນີ້ກຳລັງສອງ. ຕອນນີ້ເຮົາມີສູດກໍຄື ເຮົາມີຢູ່ສອງສູດ ໃຊ່ນີ້ເດີ ກໍຄື a ບວກ b ທັງໝົດນີ້ກຳລັງສອງ ກັບ a ລົບ b ກຳລັງສອງ ເທົ່າກັບ a ກຳລັງສອງ ບວກ 2ab ບວກ b ກຳລັງສອງ ແລະຕົວລົບນີ້ກໍຈະໄດ້ a ກຳລັງສອງ ລົບ 2ab ບວກ b ກຳລັງສອງ. ອັນນີ້ກໍຄືສູດພື້ນຖານຕ້ອງຈື່ກ່ອນໄລ່. ຖ້າວ່າຈື່ອັນນີ້ແລ້ວປຸບເນາະ ແລ້ວເຮົາກໍຊິໄດ້ຕົວນີ້. ເຮົາເບິ່ງ ອັນນີ້ກໍຄືແທນໃຫ້ຄືຄ່າຂອງ a ແລະຕົວນີ້ກໍຄືຄ່າຂອງ b. ເຮົາກໍຊິເທົ່າກັບ a ກຳລັງສອງເປັນ 4 ລົບ 2 ຄູນໃຫ້ກັບ 2 ແລ້ວກໍ b ກໍຄືຮາກຂັ້ນສອງຂອງ 3 ແລ້ວກໍບວກໃຫ້ຮາກຂັ້ນສອງຂອງ 3 ກຳລັງສອງ ກໍຄືເທົ່າ 3 ເລີຍ. ອັນນີ້ຄືຂອງຕົວນີ້ເນາະ. ແລ້ວເຮົາກໍມາໄລ່ x y ກໍຄືສອງຕົວນີ້ ຕົວນີ້ກໍເຂົ້າເອກະຜົນຄືກັນ. ເອກະຜົນມັນມີກໍຄື a ລົບ b a ລົບ b a ບວກ b ທັງໝົດນີ້ເທົ່າກັບ a ກຳລັງສອງ ລົບ b ກຳລັງສອງ. ເຮົາຮູ້ຕົວນີ້ແລ້ວ ແລ້ວເຮົາມາແທນໃສ່ອີກ. a ກຳລັງສອງກໍຄື 2 ນີ້ກຳລັງສອງ 2 ກຳລັງສອງກໍຄືເທົ່າ 4 ລົບໃຫ້ກັບຮາກຂັ້ນສອງຂອງ 3 ກຳລັງສອງ. ຮາກຂັ້ນສອງຂອງ 3 ກໍຄືເຮົາຄັດຮາກຂັ້ນສອງກັບກຳລັງສອງອອກໄປ ຈະເທົ່າກັບ 3. ຕົວນີ້ກໍຄືດຽວນີ້ຜ່ານແລ້ວເນາະ ຕົວນີ້ຜ່ານແລ້ວ. ແລ້ວຕົວສຸດທ້າຍນີ້ ຕົວສຸດທ້າຍນີ້ກໍໄດ້ເອກະຜົນຄືກັນ. ມັນຄ້າຍໆຄືຕົວນີ້ເລີຍ ແຕ່ວ່າປ່ຽນຈາກລົບທາງໜ້ານີ້ກາຍເປັນບວກ. ມັນກໍເທົ່າກັບ 4 ບວກ 2 ຄູນ 2 ຮາກຂັ້ນສອງຂອງ 3 ຄູນຮາກຂັ້ນສອງ 3 ບວກໃຫ້ກັບ 3. ແລ້ວບັດນີ້ເຮົາເອົາບວກລົບກັນ ແຕ່ວ່າດຽວນີ້ ຕົວນີ້ເຮົາຍັງບໍ່ໄດ້ຄູນເທື່ອແມ່ນບໍ່? ມີວິທີສັງເກດງ່າຍໆກໍຄື ເຮົາສັງເກດຕົວນີ້ກ່ອນ ສັງເກດຕົວນີ້ມັນເປັນລົບແມ່ນບໍ່? ແລ້ວເຮົາມາສັງເກດຕົວນີ້ ຕົວນີ້ເປັນບວກ ລະມັນຄືກັນທຸກປະການ ກໍຄືກັນໝົດເລີຍຫັ້ນນະ. ແຕ່ວ່າສອງຕົວນີ້ເຮົາຄັດຖິ້ມກັນໄດ້ ບໍ່ຕ້ອງໄລ່ເລີຍ ເຮົາຄັດຖິ້ມຕົວນີ້ກໍໄດ້ເລີຍ. ແຕ່ວ່າຢ່າລືມວ່າຕົວນີ້ຍັງເປັນ 4 ບວກ ບໍ່ແມ່ນ 4 ລົບ. ຕົວນີ້ເປັນ 4 ຕົວນີ້ເຮົາກໍຊິເຫຼືອແຕ່ເລກທີ່ເປັນເລກທວນ ກໍຄື 4 ບວກ 3 ເທົ່າ 7 7 ບວກ 4 ເທົ່າ 11 11 ລົບ 3 ເທົ່າ 8 8 ບວກ 4 ເທົ່າ 12 ເທົ່າ 12 12 ບວກ 3 ເທົ່າ 15. ເຮົາກໍຊິໄດ້ຄຳຕອບເລີຍ ກໍຄືຄຳຕອບເທົ່າ 15 ເມັດ. ອັນນີ້ຄືວິທີໜຶ່ງ. ຂໍ້ນີ້ເຮົາສາມາດໄລ່ເປັນວິທີສອງໄດ້ ຄືເຮົາຈາກ x ກຳລັງສອງບວກ x y ກໍຄືຈາກຕົວທີ່ເຮົາຊອກຫັ້ນມາເນາະ ແລ້ວເຮົາມາປ່ຽນອັນນີ້ກ່ອນ ເຮົາປ່ຽນເປັນ x ກຳລັງສອງບວກ y ກຳລັງສອງບວກ x y. ເຮົາປ່ຽນອັນນີ້ກໍຄືສອງຕົວນີ້ເນາະ ມັນຊິເຂົ້າເອກະຜົນ ເປັນເອກະຜົນກໍໄດ້ ກໍຄືມັນຊິເຂົ້າເປັນ x ບວກ y ທັງໝົດກຳລັງສອງ ລົບ 2 x y ມັນຊິກາຍເປັນແນວນີ້. ແລະ ດຽວນີ້ເນາະ ເຮົາມີລົບ 2 x y ກັບບວກ x y ເອົາມາລົບກັນ ເຮົາກໍຊິໄດ້ລົບ x y ສ່ວນຕົວຂ້າງໜ້າກໍຂຽນໄວ້ຄືເກົ່າ. ແລ້ວມາບັດນີ້ ເຮົາມາແທນຄ່າ ແທນຄ່າທາງໃນກໍຄື x ເທົ່າ ເທົ່າຫຍັງ? x ເທົ່າ ເທົ່າ ສອງລົບ ສອງລົບຮາກຂັ້ນສອງຂອງສາມ ສອງລົບຮາກຂັ້ນສອງ ບໍ່ແມ່ນ ຍັງວ່າບວກ ບວກກ່ອນ ເພາະວ່າອັນນີ້ຄ່າຂອງ x ເດ ຍັງເຫຼືອຄ່າຂອງ y ທາງໃນ ບວກໃຫ້ກັບ ສອງ ສອງບວກຮາກຂັ້ນສອງຂອງສາມ ສອງບວກຮາກຂັ້ນສອງຂອງສາມ ທັງໝົດກຳລັງສອງ ລົບ x y x y ກໍຄື ສອງລົບຮາກຂັ້ນສອງຂອງສາມ ສອງບວກຮາກຂັ້ນສອງຂອງສາມ ນັ້ນກໍຊິເທົ່າກັບ ຕົວທາງໃນນີ້ ອັນນີ້ຄືກັນ ຂ້າຖິ້ມ ເທົ່າສອງບວກສອງ ສອງບວກສອງເປັນສີ່ ສີ່ກຳລັງສອງ ຫຼືບໍ່ເທົ່າ ເທົ່າ ລົບໃຫ້ກັບ ຕົວນີ້ກໍເຂົ້າເອກະຜົນຄືເກົ່າ ເອກະຜົນເຮົາມີກໍຄື x ມັນເທົ່າກັບ a ກຳລັງສອງລົບ b ກຳລັງສອງແມ່ນບໍ່? ມັນກໍຊິເປັນສີ່ລົບສາມ ແລ້ວບັດນີ້ມັນເທົ່າກັບນີ້ ສີ່ກຳລັງສອງກໍຊິເທົ່າກັບ16 ສີ່ລົບສາມເທົ່າໜຶ່ງ ແລ້ວກໍເປັນລົບ ລົບໜຶ່ງເທົ່າລົບ 10 ເອີຍ ເທົ່າ15.